ເລີຍພີ່ນ້ອງເນາະ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລ້ວກະສຳລັບຕອນແລງມື້ນີ້ແມ່ນຂ້ອຍຊິພາລູກພາເມຍເຂົ້າມານອນໄຮ່. ອັນນີ້ກະດົນແຫຼະ ເຮົາກະບໍ່ໄດ້ມາສຳຜັດ ມານອນຢູ່ໄຮ່ ກະເລີຍມື້ນີ້ອີກມີໂອກາດຊິລອງມາປ່ຽນບັນຍາກາດເນາະ. ເຮົາຢູ່ບ້ານຢູ່ເຮືອນກະຫຼາຍມື້ຫຼາຍວັນແລ້ວ ກະເລີຍຢາກປ່ຽນບັນຍາກາດມື້ນີ້ເນາະ ຊິມານອນໄຮ່ອີກເນາະ, ນອນຟັງສຽງນ້ຳ ສຽງຈິລິດຈິລໍເນາະ ສຽງທຳມະຊາດເນາະ. ແລ້ວກະຕອນນີ້ເຮົາກະຊິພາລູກພາເມຍຈັກໜ້ອຍໄປຫົດພືດຜັກເນາະ, ຫຼັງຈາກນັ້ນເຮົາກະຊິເກັບພືດຜັກຂອງເຮົາ ກະມາເຮັດກິນນະ ອາຫານແລງເນາະ. ສ່ວນເຂົ້ານີ້ແມ່ນເຮົາເຮັດໄວ້ແຕ່ບ້ານແລ້ວ ເຂົ້າ ມີແຕ່ເຮົາຈະມາເຮັດອາຫານຢູ່ນີ້ເນາະ ສຳລັບຕອນແລງມື້ນີ້ເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະຊິຕັກນ້ຳໃສ່ບົວເນາະ ມາຫົດຜັກ. ນີ້ ນ້ອງພອຍນີ້ຫົດແລ້ວ ຫົດຕົ້ນໝາກແຕງ ໝາກອຶເນາະ. ຊ່ວງນີ້ອາກາດຮ້ອນນີ້ ພືດຜັກຂອງເຮົາກະເລີ່ມຈະເຫຼືອງຈະແຫ້ງແລ້ວ. ໄປຕັກອີກ ໄປຕັກນ້ຳ ໄປຕັກນ້ຳ. ໄປ ໄປ. ຂ້ອຍນີ້ເຈ້ຍນ້ອງແພງ ເມຍກັບນ້ອງພອຍກະເລີຍຫົດຫາຜັກເນາະ ຕັກນ້ຳຫົດຜັກ ເພາະວ່ານ້ອງແພງນີ້ປະບໍ່ໄດ້ ຢູ່ຖຽງຫັ້ນ ມັນຄານມັນລົງ ກະເລີຍເຈ້ຍໄປນຳເລີຍ ນ້ອງແພງ. ນີ້ເຮົາຫົດຜັກອີ່ຄູອີກ. ຕອນນີ້ເຮົາກະຫົດຜັກຂອງເຮົາກະລຽບຮ້ອຍເນາະ. ອັນນີ້ເຮົາຈະດັງໄຟແລ້ວຊິພານ້ອງພອຍນີ້ໄປເກັບຜັກອີກເນາະ ເຮົາຊິມາເຮັດອາຫານແລງມື້ນີ້ເນາະ. ດອງກຳກະລະມີນ້ອຍກໍກຳໃຫ້ເດັກມາກາດ ມັນຍັງລະແປດປຣິດ. ພານ້ອງພອຍໄປເກັບພືດຜັກ ວ່າຊິມີຫຍັງບໍ່ ຍອດໝາກບົວເປັນຫຍັງເນາະ. ໄປ ເກັບພິກ ເອີ ເກັບເລີຍ. ນ້ອງພອຍເກັບໝາກພິກ ນີ້ ນ້ອງພອຍເກັບດອກໝາກບວບ ເກັບໂຕນັ້ນ ນັ້ນນະ ບໍ່ເກັບ ບໍ່ເກັບຢູ່ຫັ້ນ. ເກັບສຸກິນີນີ້ພີ່ນ້ອງ ແປດສຸກະ ເອົາໄມ້ກະຈອມເດ້. ເອົາເກັບບາດນີ້ ເປັນບໍ່? ຫັກ ເປັນ ບໍ່ໄດ້ ມານີ້ ມານີ້ ມານີ້. ໂອ້ ມັນແຂງໂຕນີ້ນະ ມັນແຂງ. ເອົາ ຍັດໃສ່ ຍັດໃສ່. ອ້າວ ບໍ່ແມ່ນ ອາເຕົ້າ ນູ່ນ. ແຕ່ວ່າແວດແວດ ແຕ່ວ່າແວດແວດ ເອີ ແຕ່ວ່າແວດແວດ ແຕ່ວ່າແວດແວດກະ ເອີ. ໝາກພິກຢູ່ນີ້ນີ້ໃບບໍ່ຊູມີແລ້ວ ຫຼົ່ນເບິດລະ. ເອົາຫອມເປ. ຕອນນີ້ກະລຽບຮ້ອຍ ເຮົາເກັບພືດຜັກ ບັດນີ້ເຮົາຊິມາທຳຄວາມສະອາດ ແລ້ວຈຶ່ງມາເຮັດອາຫານເລີຍ. ຫ້ອງອາຍຫ້ອງຈີນ ຫ້ອງພີລະຫ້ອງນີ້ຫ້ອງຕາ ນີ້ ນີ້ຕາຫົ່ມ ນີ້ດາບກະຕາຫົ່ມມາເຮີ ໃຫ້ລາວອີກໜຶ່ງໄດ້ ມີລາວຕະຫຼັບກະ ອ້າຍ. ຕອນນີ້ກະລຽບຮ້ອຍ ເຮົາລ້າງພືດຜັກຂອງເຮົາເນາະ. ສຳລັບອາຫານແລງມື້ນີ້ແມ່ນເຮົາຊິແກງຜັກເນາະ ແລ້ວເຮົາຊິໃສ່ຊີ້ນໄກ່ ຊີ້ນໄກ່ທີ່ເຮົາມາຈາກບ້ານເນາະ ເປັນຊີ້ນໄກ່ທີ່ສຸກແລ້ວ. ນີ້ພີ່ນ້ອງ ຊີ້ນໄກ່ຫໍ່ຈາກບ້ານ. ນີ້ ຊີ້ນໄກ່ອັນນີ້ແຫຼະ ຊີ້ນໄກ່ທີ່ພີ່ນ້ອງແບ່ງມາໃຫ້ເນາະ ເຮົາກໍຊິເອົາມາແກງເນາະ ໃສ່ຜັກນີ້ ຜັກກາດ ຍອດໝາກບວບອີ່ຫຍັງນີ້ ດອກໝາກອຶນີ້ ຊູກິນີ. ຊອຍຫອມແດງ. ບັນຍາກາດກະມືດລົງ ມືດລົງແລ້ວບາດນີ້. ນ້ຳທີ່ເຮົາຕົ້ມກະຟົດ ບາດນີ້ເຮົາຊິໃສ່ພິກ ກະທຽມ ໝາກແຄນເນາະ ເຮົາຕຳໃນນີ້ເນາະ ແລ້ວກໍໃສ່ຂ່າ ໃສ່ຫອມແດງ ແລ້ວກໍໃສ່ຊີ້ນໄກ່ຂອງເຮົາເລີຍເນາະ. ໃສ່ເກືອ ໃສ່ຜົງນົວ ອັນນີ້ແມ່ນຊູກິນີພີ່ນ້ອງ ຊອຍຊູກິນີອີກມາໃສ່. ບາດນີ້ເຮົາຊິໃສ່ຊູກິນີກ່ອນເນາະພີ່ນ້ອງເນາະ ນີ້ ຊູກິນີນີ້ນານສຸກເນາະ. ບັນຍາກາດຍາມແລງໆ ພີ່ນ້ອງເນາະ ຮອດແລງມານີ້ອາກາດກະຊິເຢັນໆ ພີ່ນ້ອງເນາະ ຖ້າວ່າຊ່ວງຍາມທ່ຽງນີ້ອາກາດຮ້ອນອີກເນາະ. ບັນຍາກາດຍາມແລງ ນີ້ ເຮົາເຍືອງໃສ່ໂຄມເລີຍພີ່ນ້ອງ ເຮົາເຮັດກິນຢູ່ນີ້ ຫວ່າງກີ້ນີ້ແມ່ນເຮົາໃສ່ໂຄມເລີຍນະ. ບາດນີ້ເຮົາຊິໃສ່ຜັກກາດເນາະ. ນີ້ພີ່ນ້ອງ ແກງຂອງເຮົາ. ສົດນ້ຳຈວດຈາດເລີຍພີ່ນ້ອງເນາະ. ນີ້ຂາໄກ່ສອງຂາ. ຊອຍຫອມບົ່ວ. ຕອນນີ້ກະລຽບຮ້ອຍພີ່ນ້ອງເນາະ ແກງຂອງເຮົາ. ບາດນີ້ສຸດທ້າຍເຮົາຈະໃສ່ຫອມບົ່ວນີ້. ບັດນີ້ເຮົາຈະປົງເລີຍ ໝໍ້ແກງຂອງເຮົາ. ເນາະ ຢູ່ໃຫ້ດາກ ໄອ້ດອກ ມາເຕັມ. ບັດນີ້ເຮົາຊິເທນ້ຳເລີຍ. ຮຽບຮ້ອຍພີ່ນ້ອງ. ບັດນີ້ເຮົາຊິໄຕ້ໂຄມເລີຍພີ່ນ້ອງ. ແຈ້ງສະຫວ່າງແລ້ວບາດນີ້. ບັດນີ້ເຮົາຊິຕຳແຈ່ວກ່ອນພີ່ນ້ອງເນາະ. ຕຳແຈ່ວກ່ອນ. ໃສ່ເກືອ. ໃສ່ຫຍັງອີກບາດນີ້? ໃສ່ແປ້ງນົວ. ເອີ ໃສ່ແປ້ງນົວ ໃສ່ເກືອ ຕຳແຈ່ວ. ຕຳແຈ່ວ. ແຈ່ວນີ້ເຮົາຈະປຸງໃສ່ເຂົ້າຄົກເລີຍພີ່ນ້ອງເນາະ. ແຈ່ວ. ເຮົາບໍ່ໄດ້ຖືຖ້ວຍມາ. ແຈ່ວ. ຕອນນີ້ກະຮຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ຕົ້ມຊີ້ນໄກ່ ໃສ່ຜັກ ໃສ່ຜັກກາດ ແລ້ວກະໃສ່ນີ້ ຊູກິນີ ເຮົາຊອຍ ປະສົມປະສານແຫຼະຜັກເນາະ. ອັນນີ້ແມ່ນແຈ່ວໃນກະຄົກເລີຍເນາະ ເຮົາວາງແຈ່ວຂອງເຮົາ ແລ້ວກະຕິບເຂົ້າເອົາມາຈາກບ້ານຮຽບຮ້ອຍເນາະ. ສຳລັບອາຫານແລງຂອງເຮົາກະເບິດສ່ຳນີ້ແຫຼະ. ພີ່ນ້ອງ ໄດ້ ມັນແຂງງ່າຍໆ ກະ ເຢ້ ຈ້າໃຫ້ຕ້ອງ ຍັງໄງຢູ່ຕູ້ ກົດໄວ້ເລີຍ ໂຄມນີ້ ເຢ້ ຕັກ ຕັກ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າແລງເລີຍ. ອ້າວ ມາ ມາທຸກຄົນ ມາກິນເຂົ້າແລງນຳກັນ. ເອົາ ນ້ອງພອຍເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າແລງນຳກັນ. ກິນ ບາດນີ້. ເອົາ ວາງທາງນີ້ຊະ ຕັ້ງທາງໃນອ້າຍ ທາງນີ້ກໍໄດ້ພີ່ນ້ອງ ວາງຕິບເຂົ້າເນາະ. ກູປອດດັງໃໝ່ຢູ່ດຽວ ເອົາມາ ອັນນີ້ກະເຕົາໄອ້ດົດ ເປັນບັນລຳ ອັນນີ້ກະເຕົາ ເອົາໄອ້ດັງໄອ້ເອີຍ ໄອ້ປາກຣິ. ການລຸກດາເຕືອງແຈ່ວ. ໃຫ້ດີຈະຍຳ. ຕັນໃຫ້ຈັກ ຈ້າ. ຂາໄກ່ພີ່ນ້ອງ. ຕອນນີ້ເຮົາກະກິນເຂົ້າກິນນ້ຳຮຽບຮ້ອຍເນາະ ຈັກໜ້ອຍເຮົາກະຊິໄປເຍືອງເບິ່ງບັນຍາກາດຕາມສວນອ້ອຍເນາະ ວ່າເປັນແບບໃດເນາະ. ເຮົາຊິລອງໄປເຍືອງເບິ່ງຍາມກາງຄືນນີ້. ນາຍນາຍ ເຮັດເປັນເລີຍ ນາຍນາຍ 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 ນາຍນາຍ. I love you ບໍ່? I love you ບໍ່ແມ່ນ I love you. ນ້ອງແພງ ຮ້ອງເບິ່ງນ້ອງແພງ ຮ້ອງຄືນ້ອງເອື້ອຍພອຍຮ້ອງຫັ້ນ. ປາລາ ຢ່າຕຳປາລາ ແກ້ມນ້ອງປາລາ. ແກ້ມນ້ອງປາລາ ແກ້ມນ້ອງປາລາ. ຕອນນີ້ເຮົາກະກິນເຂົ້າກິນນ້ຳຮຽບຮ້ອຍ ເຫຼືອແຕ່ນ້ອງແພງຍັງບໍ່ທັນກິນເຂົ້າ ກໍເລີຍເມຍປ້ອນໃຫ້ເຂົ້າໃຫ້ນ້ອງແພງ. ນາຍນາຍ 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 ຢ່ານາຍນາຍ ຢ່າ ແພງນາຍນາຍ. ເຮົາລອງຫາເຍືອງເບິ່ງຍາມກາງຄືນເນາະພີ່ນ້ອງເນາະ ຕາມສວນອ້ອຍສວນກ້ວຍພີ່ນ້ອງ. ອ້າຍ ຕອນນີ້ກະດົນພໍສົມຄວນແລ້ວ ເຮົາພັກຜ່ອນເນາະ ເຮົາໄປເຍືອງເບິ່ງບັນຍາກາດຕາມສວນອ້ອຍສວນກ້ວຍຫັ້ນ ກະບໍ່ເຫັນພໍ້ອີ່ຫຍັງເນາະ. ບາດນີ້ເຮົາຊິກຽມເຮັດບ່ອນນອນບ່ອນຢູ່ນີ້ແຫຼະ. ເອົາ ນ້ອງພອຍ ກາງມຸ້ງບາດນີ້. ກາງມຸ້ງ ກາງມຸ້ງກາງມ່ານ ກາງມຸ້ງ ເຢ້ ຍຸດ ຍຸດກາງ. ມອດ ຕຳກະດຳແມ່ນໄຫນ. ເອີ ກະຕິອຸ ກະໂສດເຢ້ ກະໂສດ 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 ຕຳກະຕັນກະໂສດ. ບັດເຮົານອນຈັກໜ້ອຍ ເຮົາກະຊິມອດເລີຍເນາະ ໄຟຊິປິດເນາະ. ແຕ່ວ່າຕອນນີ້ນີ້ ນ້ອງແພງ ນ້ອງພອຍນີ້ຍັງບໍ່ທັນຫຼັບ. ບາດນີ້ເຮົາຊິມອດເລີຍໄຟຂອງເຮົາ. ເອົາອີກເສັງ ໄປ. ເອົາ. ວ່າມັນລັນຕະເດງເຕັມ ອອກມາເດນີ້.